ກົກເຂົ້າ ປ່າເຂົ້າພີ່ນ້ອງ ກຳລັງກ່ຽວເນາະ. ຂຶ້ນໄປ ຍາມແລງ. ໂຕນີ້ໜ້າຈະແມ່ນເຂົ້າກ່ຽວແຫຼະ ແຕ່ເບື້ອງນະເຂົ້າມັນຍັງຫຼາຍ. ໂອ້ ສຸດຍອດເລີຍພີ່ນ້ອງເນາະ. ນີ້ແຫຼະເປັນຫຍັງຈຶ່ງວ່າຄົນລາວຈຶ່ງນິຍົມເນາະຄັບພີ່ນ້ອງ ຍ້ອນວ່າມີລົດກ່ຽວເຂົ້າເນາະພີ່ນ້ອງ ຢູ່ລາວເນາະ. ສຸດຍອດ ຄູໂບຕ້າ. ໂອ້ ຄັກອີ່ຫຼີ ລົດກ່ຽວເຂົ້ານຳເຂົ້າຈາກ ກໍດີເດີ ກໍຝາກໄວ້. ປ່າປົກເຂົ້າ ປ່າເຂົ້າພີ່ນ້ອງ ກຳລັງກ່ຽວເນາະ. ຂຶ້ນໄປ ຍາມແລງ. ໂຕນີ້ໜ້າຈະແມ່ນເຂົ້າກ່ຽວແຫຼະ ແຕ່ເບື້ອງນະເຂົ້າມັນຍັງຫຼາຍ. ຄົນລາວແຫ່ເບິ່ງເລີຍພີ່ນ້ອງ ເຫັນບໍ່ ເດັກນ້ອຍເຂົາແຫ່ເບິ່ງ ເບິ່ງ ເຄີຍເຫັນ ເພາະວ່າເປັນລົດນຳເຂົ້າມາຈາກໄທເດ້ ຄູໂບຕ້າ. ເພາະວ່າຊ່ວງນີ້ມັນຝົນຕົກ ໃຜກໍໄດ້ວ່ານິຍົມພີ່ນ້ອງ ນິຍົມເອົາລົດກ່ຽວ ເພາະວ່າມັນໄວ ມັນໄວກວ່າກ່ຽວ. ໄປເບິ່ງທາງນັ້ນເລີຍເນາະ. ສຸດຍອດເລີຍ. ແຮງດີເນາະ. ແລ້ວກໍສຸດຍອດຈິງ ໄປ ນາເຈົ້າບໍ່ໄດ້ອ້າຍ ນາເຈົ້າບໍ່? ໂອ້ ນາເຈົ້າແລ້ວແລ້ວບໍ່? ດຽວໄປຍ່າງເບິ່ງໃກ້ໆເນາະ. ໄຮ່ກ່ຽວແລ້ວເດີ ແຕ່ວ່າໄຮ່ນີ້ກຳລັງກ່ຽວເນາະ. ກ່ຽວໄວອີ່ຫຼີ ຄາວດຽວແລ້ວໄຮ່ ຄາວດຽວແລ້ວໄຮ່. ກະໂຕ່ງ ກະໂຕ່ງເລີຍພີ່ນ້ອງເນາະ ຄືມັນຊິມັດເອງ ມັນມີແນວມັດ. ສຸດຍອດອີ່ຫຼີພີ່ນ້ອງເອີຍ. ນີ້ແຫຼະ ສ່ວນຫຼາຍເຂົາຊິນິຍົມໃຊ້ລົດພີ່ນ້ອງເນາະ ເພາະວ່າຊ່ວງນີ້ມັນຝົນຕົກ ແລ້ວກະມັນບໍ່ຄ່ອຍແດດນະພີ່ນ້ອງ ກໍເລີຍວ່າໃຊ້ລົດ ຖ້າມີລົດແບບນີ້ນີ້ໄວ ໄວອີ່ຫຼີ ມາກ່ຽວເຂົ້າເນາະ. ເວີກກໍບໍ່ກ້າເຂົ້າໃກ້ປານໃດພີ່ນ້ອງເນາະ ຢ້ານວ່າມັນຂັດຂວາງການທຳງານເພິ່ນ ກໍຂໍອະນຸຍາດແລ້ວ ຂໍອະນຸຍາດຖ່າຍ. ບັນຍາກາດພາບລວມໆຍາມແລງ ບ້ານສະໂອນາຕາພີ່ນ້ອງ. ນີ້ກໍຈະເປັນໝູ່ບ້ານເນາະ ໝູ່ບ້ານໜຶ່ງ ບັນຍາກາດຍາມແລງ ດຽວມາຖ່າຍ. ເນາະຄັບພີ່ນ້ອງ ຕອນນີ້ບ່າວເອິກກໍມາຮອດຖຽງນາແລ້ວເນາະ ຫຼັງຈາກພາໄປເບິ່ງລົດກ່ຽວເຂົ້ານຳເຂົ້າຈາກປະເທດໄທເນາະພີ່ນ້ອງ ຢູ່ທີ່ທົ່ງນາພີ່ນ້ອງເນາະ. ກໍຄືເຫັນໃນພາບຫັ້ນນະຄັບພີ່ນ້ອງ ກໍມີຄົນນິຍົມໃຊ້ຫຼາຍຄັບພີ່ນ້ອງເນາະ ມີຄົນນິຍົມໃຊ້ຫຼາຍ ຫຼາຍທົ່ງ ເພາະວ່າຊ່ວງນີ້ມັນກໍຝົນຕົກພີ່ນ້ອງ ກໍເລີຍເຮັດໃຫ້ຊາວນາຕ້ອງການໃຊ້ລົດຫຼາຍເນາະຄັບພີ່ນ້ອງ ເພາະວ່າມັນສະດວກສະບາຍ. ເຫັນແລ້ວກໍສຸດຍອດອີ່ຫຼີ ເປັນລົດກ່ຽວເຂົ້າທີ່ນຳເຂົ້າຈາກປະເທດໄທເນາະຄັບພີ່ນ້ອງ. ໂອ້ໂຫ ເຫັນແລ້ວກໍສຸດຍອດເນາະຄັບພີ່ນ້ອງເນາະ ເປັນລົດທີ່ທັນສະໄໝຄັບພີ່ນ້ອງ ລວດເລັວທັນໃຈ ສຸດຍອດອີ່ຫຼີ ຈຶ່ງເຮັດໃຫ້ຊາວນານິຍົມໃຊ້ຄັບພີ່ນ້ອງ. ກໍໂອເຄຄັບພີ່ນ້ອງ ສຳລັບຄລິບນີ້ບ່າວເອິກກໍຂໍຕົວລາໄປກ່ອນເດີ ກໍຂອບໃຈຂອບຄຸນຫຼາຍໆພີ່ນ້ອງທີ່ເຂົ້າມາຮັບມາຊົມເນາະ. ດຽວ EP ໜ້າບ່າວເອິກຈະໄປຖ່າຍໃຫ້ເບິ່ງອີກພີ່ນ້ອງເນາະ. ຖ້າມັກຊອບກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບການທຳຄລິບບ່າວເອິກນຳເດີພີ່ນ້ອງ. ສຳລັບມື້ນີ້ບ່າວເອິກຂໍຕົວລາໄປກ່ອນ ສະບາຍດີ ສະຫວັດດີຄັບຜົມ ພໍ້ກັນໃໝ່ເດີ EP ໜ້າ ບາຍບາຍ.